ສະບາຍດີ, ຍິນດີຕ້ອນຮັບທຸກທ່ານ. ຂ້າພະເຈົ້າ ໄມສົງ ຕອງນາມະວົງ ໃນຊ່ອງ YouTube Channel ບຸນເລັກ ສີຫວ່າງ. ພົບກັນໃນວັນນີ້ ພວກເຮົາກໍຈະມາແປເນື້ອເພງເນາະ ທີ່ມີຊື່ວ່າ Home ຂອງ Michael Bublé ຊຶ່ງໃນຕອນທີໜຶ່ງນັ້ນ ພວກເຮົາໄດ້ຟັງເພງ ແລະ ກໍໄດ້ເບິ່ງຄຳແປເປັນພາສາລາວ ແລະ ພາສາມົ້ງໄປເປັນທີ່ຮຽບຮ້ອຍແລ້ວ. ໃນຕອນທີສອງນີ້ ຂ້າພະເຈົ້າຈະພາທ່ານ ເພື່ອນໆທຸກທ່ານເນາະ ເຂົ້າໄປເຈາະເລິກເທື່ອລະປະໂຫຍກ ກໍຄືວິເຄາະວ່າແຕ່ລະປະໂຫຍກນັ້ນມີການປະກອບ ແລະ ກໍມີຄຳສັບແນວໃດເນາະ. ເຊິ່ງເພື່ອບໍ່ເປັນການຊັກຊ້າເສຍເວລາ ເຮົາຂໍເລີ່ມຕົ້ນໄດ້ເລີຍ. ປະໂຫຍກແລກຂອງເພງຕົວນີ້ກໍຄື Another summer day is come and gone away. ຕົວນີ້ກໍຄື another ກໍຄືອີກອັນໜຶ່ງເນາະ ຫຼືອີກຢ່າງໜຶ່ງ. Summer ກໍຄືເປັນລະດູຮ້ອນເນາະ. Day ກໍຄືມື້ນັ້ນເນາະ. ມາແປຕົວນີ້ຈະເປັນ subject ຂອງປະໂຫຍກ ກໍຄືອີກວັນໜຶ່ງໃນລະດູຮ້ອນເນາະ. Is come and gone away. ຕົວນີ້ເຮົາຈະມາເບິ່ງຄຳວ່າ is ກໍຄື verb to be is am are ນັ້ນເອງເນາະ. Come ໃນທີ່ນີ້ກໍຄືມານັ້ນແຫຼະເນາະ, ແຕ່ວ່າມັນເປັນ verb ຊ່ອງສາມເນາະ, ກໍຄື verb to be ຕາມດ້ວຍ verb ຊ່ອງສາມ ເປັນ passive voice ເນາະ. And gone ນີ້ກໍຄືເປັນ verb ຊ່ອງສາມຂອງ go away ມາເປັນ gone away ເນາະ. ຕົວນີ້ກໍຄືມາແປລວມກັນເນາະ ກໍຄືອີກວັນໜຶ່ງໃນລະດູຮ້ອນຜ່ານມາແລ້ວກໍຈາກໄປ in Paris or Rome, but I wanna go home ເນາະ. ຕົວນີ້ເຮົາມາເບິ່ງນຳກັນວ່າ wanna ໃນທີ່ນີ້ກໍຄືຈະເປັນຄຳຫຍໍ້ເນາະ ມາຈາກຄຳວ່າ want to ເນາະ. ຄຳວ່າ want to ນີ້ ຖ້າວ່າເວລາເຮົາເວົ້າໄວໆເນາະ ຄຳວ່າ I want to go home ເນາະ, I wanna go home, I wanna go home ເນາະ. ຖ້າເຮົາເວົ້າໄວແລ້ວມັນຈະເປັນແບບນັ້ນ, ສະນັ້ນເປັນພາສາເວົ້າ. ປະໂຫຍກຕໍ່ໄປເນາະ, ປະໂຫຍກນີ້ເຮົາສັງເກດເບິ່ງນຳກັນ. Maybe surrounded by a million people, I still feel all alone. I just wanna go home. ມາເບິ່ງວ່າ ເບິ່ງແຖວເທິງກ່ອນເນາະ. Maybe ກໍຄືບາງຄັ້ງເນາະ ຫຼືວ່າອາດຈະເນາະ. Surrounded by ຕົວນີ້ເຮົາສັງເກດເບິ່ງ ຈະເປັນ verb ຊ່ອງສາມ ຕາມດ້ວຍ by ສະນັ້ນແປວ່າມັນເປັນ passive voice. ແຕ່ວ່າ passive voice ເຮົາກໍຈະມີ verb to be ບວກ verb ຊ່ອງສາມ ແລ້ວກໍບວກ by ແມ່ນບໍ່ທ່ານ ທີ່ເຮົາເຄີຍຮຽນມາ. ສະນັ້ນຕົວນີ້ກໍຄື verb to be ຖືກຕັດອອກເນາະ ແລະກໍ subject ກໍຄືຕົວປະທານນັ້ນກໍຖືກຕັດອອກໄປ. ຍ້ອນຫຍັງເນາະ? ກໍຄືເພິ່ນຈະມາຮ່ວມໃຊ້ຕົວປະທານຕົວດຽວ ກໍຄື I ຫັ້ນຈະໃຊ້ຕົວດຽວເນາະ ເພື່ອໃຫ້ປະໂຫຍກເທິງນີ້ກາຍເປັນວະລີ. ແຕ່ຖ້າເຮົາຈະມາເວົ້າໃຫ້ມັນເຕັມປະໂຫຍກ ນັ້ນກໍຄື Maybe I was ຂໍອະໄພນະ Maybe I was surrounded by a million people. ເຂົາຈະມີຄຳວ່າ I was ເນາະ ມາແຊກກາງລະຫວ່າງ maybe ກັບ surrounded ນີ້ເນາະ ມັນຈຶ່ງຈະສາມາດຈະເປັນປະໂຫຍກໄດ້ເນາະ. ສະນັ້ນ ເມື່ອສອງຕົວນີ້ຖືກຕັດອອກໄປ ຕົວແຖວທຳອິດຕົວນັ້ນກໍຈະກາຍເປັນ phrase ກໍຄືວະລີອັນໜຶ່ງເທົ່ານັ້ນເນາະ. ວະລີຕົວນັ້ນຈະມາຂະຫຍາຍ ຕ້ອງມີມາຂະຫຍາຍເປັນປະໂຫຍກທີສອງນີ້ ມັນຈຶ່ງຊິມີຄວາມໝາຍເນາະ. I still feel all alone. ຕົວນີ້ກໍຄື ແປຕາມໂຕກໍຄື ອາດຈະຖືກອ້ອມລ້ອມດ້ວຍຜູ້ຄົນນັບລ້ານ, ແຕ່ຂ້ອຍຍັງຮູ້ສຶກດຽວດາຍ. I just wanna go home ກໍຄືເປັນທີ່ພວກເຮົາໄດ້ຮຽນມາແລ້ວເນາະ. Oh, I miss you, you know. ຕົວນີ້ເນາະ ຂ້າພະເຈົ້າອະທິບາຍໜ້ອຍໜຶ່ງ ຄຳວ່າ you know ນີ້ເນາະ ຄຳວ່າ you know ນີ້ກໍຄື ຖ້າຈະເປັນປະໂຫຍກຄຳຖາມ ເຮົາຕ້ອງມີໃຊ້ຄຳວ່າ do you know ແມ່ນບໍ່? ແຕ່ວ່າໃນພາສາເວົ້າແລ້ວ ຄຳວ່າ you know ນີ້ຈະມີຄວາມໝາຍໃນໂຕວ່າ ເຈົ້າຮູ້ບໍ່ເນາະ. ເຮົາມາວິເຄາະປະໂຫຍກຕໍ່ໄປ. And I've been keeping all the letters that I wrote to you ເນາະ. ເຮົາເບິ່ງແຖວເທິງກ່ອນ. I've ມັນຈະຫຍໍ້ມາຈາກຄຳວ່າ I have been keeping all the letters. ຕອນນີ້ເຮົາມາເບິ່ງວ່າຕາມສູດຊັ້ນເທິງ ສູດ structure ເນາະ ກໍຄື subject ບວກ have has ບວກ been ບວກ verb ເຕີມ ing ຈະເທົ່າກັບ structure ຂອງ present perfect continuous tense ແມ່ນບໍ່ທ່ານ? ສະນັ້ນ ປະໂຫຍກໂຕນີ້ກໍຄື ຂ້ອຍໄດ້ເກັບທຸກຈົດໝາຍເນາະ ຕັ້ງແຕ່ຕົ້ນມາເລີຍເນາະ ກໍຄືຈະເປັນຄຳວ່າ present perfect continuous ກໍຄືເປັນການກະທຳຕັ້ງແຕ່ອະດີດມາຈົນເຖິງປັດຈຸບັນເນາະ ເປັນການກະທຳທີ່ເກີດຂຶ້ນໃນອະດີດ ແຕ່ວ່າເຫດການນັ້ນຍັງເກີດຂຶ້ນຕໍ່ເນື່ອງມາເຖິງປັດຈຸບັນ ກໍຄືຈົດໝາຍໂຕນັ້ນເນາະ ຕັ້ງແຕ່ເລີ່ມຂຽນມາຈົນຮອດປັດຈຸບັນນີ້ເນາະ. ມາເບິ່ງປະໂຫຍກທີສອງນີ້ that I wrote to you ເນາະ wrote ກໍຄືເປັນ verb ຊ່ອງສອງຂອງ write ນັ້ນເອງເນາະ ກໍຄືທີ່ຂ້ອຍຂຽນຫາເຈົ້າເນາະ. ບາດນີ້ມາເບິ່ງໃນລັກສະນະຂອງໄວຍາກອນ ກໍຄື that I wrote to you ເອົາມາເບິ່ງວ່າ I wrote to you ຂ້ອຍຂຽນຫາເຈົ້າ ອັນນັ້ນເປັນປະໂຫຍກ ເປັນປະໂຫຍກແລ້ວເນາະ ແຕ່ວ່າເຮົາມາມີຄຳວ່າ that ມາໄວ້ທາງໜ້າຂອງປະໂຫຍກ ປະໂຫຍກນີ້ຈະບໍ່ເປັນປະໂຫຍກອີກເນາະ ມັນຈະເປັນ ເຂົາເອີ້ນວ່າ clause ເນາະ clause ຫຼືວ່າເຮົາມາເວົ້າໃນພາສາໄວຍາກອນກໍຄືອະນຸປະໂຫຍກ. ພວກອະນຸປະໂຫຍກນີ້ເນາະ ມັນຈະໃຊ້ເປັນລັກສະນະຂະຫຍາຍເນາະ ຂະຫຍາຍໃຫ້ກັບຄຳສັບໃດໜຶ່ງບໍ ຫຼືວ່າອາດຈະເປັນປະທານຂອງປະໂຫຍກບໍ ອາດຈະເປັນ object ຫຼືວ່າເຂົາເອີ້ນວ່າຄຳປະກອບຂອງປະໂຫຍກກໍໄດ້ເນາະ. ເຮົາຈະສັງເກດວ່າ clause ກັບ phrase ມັນຕ່າງກັນຢູ່ບ່ອນໃດເນາະ. ຄຳວ່າ clause ກໍຄືຕ້ອງມີພວກ subject verb object ແລະກໍທາງໜ້າມັນເນາະ ສ່ວນຫຼາຍແລ້ວມັນຈະມີພວກ WH ເນາະ ກໍຄື why what who when ພວກນີ້ເນາະ why ຫຼືວ່າຄຳວ່າ that ນີ້ເນາະ ມາຢູ່ທາງໜ້າຂອງປະໂຫຍກເນາະ. ດັ່ງນັ້ນຈຶ່ງສາມາດເອີ້ນວ່າເປັນ clause ໄດ້ເນາະ ຖ້າບໍ່ດັ່ງນັ້ນມັນຈະກາຍເປັນ phrase ທັນທີເນາະ. ສະນັ້ນປະໂຫຍກໂຕນີ້ກໍຄື ແປກໍຄື ຂ້ອຍໄດ້ເກັບ ຂ້ອຍຍັງເກັບເນາະ ຈົດໝາຍທຸກສະບັບທີ່ຂ້ອຍຂຽນເຖິງເຈົ້ານັ້ນເນາະ ຕັ້ງແຕ່ອະດີດທີ່ຂ້ອຍເລີ່ມຂຽນສະບັບທຳອິດຈົນເຖິງປັດຈຸບັນທີ່ສະບັບສຸດທ້າຍນີ້ ຂ້ອຍຍັງເກັບໄວ້ທັງໝົດເນາະ. ຄວາມໝາຍເປັນເຫດການທີ່ເກີດຂຶ້ນໃນອະດີດ ແຕ່ວ່າສືບເນື່ອງມາຮອດປັດຈຸບັນເນາະ. Each one a line or two. I'm fine, baby, how are you? ເຮົາມາວິເຄາະປະໂຫຍກໂຕນີ້ເນາະ ໂດຍສະເພາະແຖວທີໜຶ່ງເນາະ. ແຖວທີໜຶ່ງນີ້ກໍຄືຈະບໍ່ເຫັນມີ verb ເລີຍເນາະ. ອັນນີ້ກໍຄືເຂົາຕັດອອກເນາະ ເຂົາຕັດອອກ ເປັນພາສາເວົ້າ ເຂົາກໍເລີຍຕັດອອກເນາະ ກໍຄື ຖ້າວ່າຈະເວົ້າໃຫ້ມັນເຕັມກໍຄື each one has a line or two ຫຼືວ່າ two lines ເນາະ. ບາດນີ້ເຂົາກໍຕັດ has ອອກເນາະ. ບາດນີ້ປະໂຫຍກລຸ່ມນີ້ຄິດວ່າທ່ານຄົງເຂົ້າໃຈແລ້ວເນາະ ກໍຄື ແຕ່ວ່າຊິມາແປລວມກັນເນາະວ່າ ຈົດໝາຍແຕ່ລະສະບັບມີໜຶ່ງ ຫຼືສອງແຖວເນາະ ທີ່ຂຽນວ່າ ແມ່ນບໍ່ I'm fine, baby, how are you? ຂ້ອຍສະບາຍດີ ທີ່ຮັກ ເຈົ້າສະບາຍດີບໍ່ເນາະ. Well, I would send them, but I know that it's just not enough. ອັນນີ້ເຮົາມາວິເຄາະນຳກັນເນາະ. ເບິ່ງປະໂຫຍກເທິງກ່ອນ ທີ່ພວກຂ້າພະເຈົ້າຢາກເນັ້ນກໍຄືຄຳວ່າ would ນີ້ເນາະ. Well, I would send them ແປວ່າ ກໍດີ ຫຼືວ່າຈະ ຂ້ອຍຄິດນະວ່າຂ້ອຍຈະສົ່ງຈົດໝາຍພວກນີ້ເນາະ ສົ່ງມາຫາເຈົ້າຫັ້ນນະ. ຄຳວ່າ would, would ຕົວນີ້ກໍຄືໃຊ້ໃນເວລາທີ່ເຮົາຄິດວ່າເຮົາຈະເຮັດສິ່ງໃດສິ່ງໜຶ່ງເນາະ, ແຕ່ວ່າເຮົາຍັງບໍ່ແນ່ໃຈວ່າສິ່ງນັ້ນເຮົາຈະເຮັດແທ້ບໍ່, ກໍຄືເຮົາຍັງຄິດເບິ່ງກ່ອນເນາະ, ຊັ່ງຊາໄວ້ກ່ອນວ່າສົມຄວນເຮັດບໍ່ຫັ້ນນະ, ເຮົາຈະໃຊ້ຄຳວ່າ would ນີ້. ແຕ່ຖ້າວ່າເຮົາໄປໃຊ້ຄຳວ່າ will ມັນຈະມີຄວາມໝາຍວ່າເຮົາຈະເຮັດສິ່ງນັ້ນແທ້, ເຮົາຕັ້ງໃຈຈະເຮັດແລ້ວຫັ້ນນະ. ມັນຈະຕ່າງກັນໜ້ອຍໜຶ່ງເນາະ, ຄຳວ່າ would ກັບ will ເນາະ. ບາດນີ້ but I know that it's just not enough ຕົວນີ້ ເຮົາມາວິເຄາະນຳກັນ. I ກໍຄື subject ຂອງປະໂຫຍກແລ້ວເນາະ, know ກໍຄື verb ກໍຄືຮູ້ນັ້ນເອງເນາະ. ແຕ່ວ່າ object ຂອງປະໂຫຍກນີ້ມັນຈະເປັນ clause ເນາະ, ກໍຄື clause ກໍຄືເຮົາສັງເກດເບິ່ງມີ that ມີ subject ກໍຄື it's ມີ verb ກໍຄື is ແມ່ນບໍ່? just not enough ກໍຄືເປັນ object ຂອງມັນເນາະ. ສະນັ້ນ ອັນນີ້ເຂົາເອີ້ນວ່າປະໂຫຍກທີ່ໃຊ້ clause ເປັນຕົວກຳ ຫຼືວ່າເຂົາເອີ້ນວ່າເປັນ object ເນາະ. ກໍແປລວມກັນແບບງ່າຍໆວ່າ ຂ້ອຍໜ້າຈະສົ່ງພວກມັນເນາະ, ກໍຄືຈົດໝາຍເຫຼົ່ານັ້ນຫັ້ນແຫຼະເນາະ, ແຕ່ຂ້ອຍຮູ້ວ່າມັນບໍ່ພຽງພໍດອກເນາະ. My words were cold and flat ເນາະ. ເຮົາເບິ່ງປະໂຫຍກຊັ້ນເທິງກ່ອນ. Cold ກໍຄືເຢັນ, ເຢັນຊາເນາະ, ກໍຄືບໍ່ມີຄວາມອົບອຸ່ນເນາະ. My words, words ກໍຄືຄຳເວົ້າ ຫຼື ຄຳສັບເນາະ. ສະນັ້ນເຮົາມາແປ my words ກໍຄືຄຳເວົ້າຂອງຂ້ອຍເນາະ. ຄຳເວົ້າຂອງຂ້ອຍຢູ່ໃສເນາະ? ກໍຄືຢູ່ໃນຈົດໝາຍ ຕາມປະໂຫຍກລຸ່ມ ປະໂຫຍກທີ່ເຮົາຮຽນມາຊັ້ນເທິງນະ, ຢູ່ໃນຈົດໝາຍນັ້ນແຫຼະເນາະ. ມັນເຢັນຊານະ, ບໍ່ອົບອຸ່ນເນາະ. ແຕ່ວ່າເຮົາສາມາດແປຄຳວ່າ flat ນີ້ເນາະ, ຄຳວ່າ flat ຕົວນີ້ກໍຄື ຖ້າເຮົາມາແປ dictionary ເນາະ, dictionary ມັນຈະແປວ່າ lacking emotion, interest or excitement ເນາະ, ແປວ່າບໍ່ມີອາລົມເນາະ, ບໍ່ມີຄວາມໜ້າສົນໃຈຫຍັງ ແລະກໍບໍ່ມີຄວາມຕື່ນເຕັ້ນເນາະ. ສະນັ້ນແປມັນກໍຄືຕົວໜັງສືເຫຼົ່ານັ້ນ ຫຼືວ່າຄຳເວົ້າເຫຼົ່ານັ້ນເນາະ, ມັນເຢັນຊາ ແລະ ບໍ່ໜ້າສົນໃຈເນາະ, ບໍ່ໜ້າຕື່ນເຕັ້ນເນາະ. And you deserve more than that ແລະເຈົ້າສົມຄວນໄດ້ຮັບຫຼາຍກວ່ານັ້ນເນາະ, ກໍຄື deserve, deserve ເນາະ, deserve ຕົວນີ້ກໍເລີຍແປວ່າສົມຄວນເນາະ, ສົມຄວນໄດ້ຮັບ. ອັນນີ້ກໍຖືວ່າຂໍເຊີນທ່ານເນາະ ຕິດຕາມຕອນຕໍ່ໄປ, ວັກຕໍ່ໄປ ແລະ ຖ້າທ່ານຄິດວ່າບົດຮຽນທີ່ຂ້າພະເຈົ້າແບ່ງປັນນີ້ເນາະ ມີປະໂຫຍດຊ່ວຍທ່ານໄດ້ ຫຼືທ່ານມີນ້ຳໃຈເນາະ ຢາກຊ່ວຍຂ້າພະເຈົ້າ ກໍຄືເພື່ອໃຫ້ຂ້າພະເຈົ້າມີກຳລັງໃຈໃນການຈະສ້າງຄລິບດີໆ, ສ້າງການສຶກສາດີໆໃຫ້ກັບຄົນລາວເຮົາເນາະ, ກໍຂໍເຊີນທ່ານຊ່ວຍຕິດຕາມຊ່ອງຂອງຂ້າພະເຈົ້າ ກໍຄືບຸນເລັກ ສີວ່າງ ໃຫ້ຂ້າພະເຈົ້າແດ່ເນາະ. ຂໍຂອບໃຈ.